ປະຊາຊົນຊາວເຜົ່າມົ້ງຢູ່ສາທາລະນະລັດສັງຄົມນິຍົມຫວຽດນາມ ພັດທະນາການທ່ອງທ່ຽວເພື່ອຮັກສາປ່າ. ກຳລັງແຮງພາຍໃນທີ່ທ່ານ ໂຕເລິມ ເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເຄີຍໄດ້ເນັ້ນຢ້ຳໃນວິທີທີ່ແຕ່ລະຊຸມຊົນຂອງຊົນເຜົ່າປະຕິບັດຕໍ່ທຳມະຊາດ ແລະ ສິ່ງແວດລ້ອມຂອງຕົນ, ແທນທີ່ຈະຂຸດຄົ້ນຊັບພະຍາກອນເພື່ອດຳລົງຊີວິດເໝືອນໃນອະດີດ. ປັດຈຸບັນຢູ່ໃນໝູ່ບ້ານເຂດພູສູງແຫ່ງໜຶ່ງຂອງແຂວງເຊີນລາ, ປະຊາຊົນຊົນເຜົ່າມົ້ງກຳລັງປັບປຸງພື້ນທີ່ປ່າທີ່ເກົ່າແກ່ໃຫ້ກາຍເປັນທຶນອັນລ້ຳຄ່າ ເພື່ອພັດທະນາການທ່ອງທ່ຽວແບບຍືນຍົງ. ທີ່ຕັ້ງຢູ່ຕັດຂາດຈາກໂລກພາຍນອກ, ຖືກລ້ອມຮອບດ້ວຍພູເຂົາ ແລະ ປ່າໄມ້ ແລະ ມີທາງເຂົ້າໝູ່ບ້ານພຽງເສັ້ນທາງດຽວ. ໝູ່ບ້ານແຫ່ງນີ້ມີພຽງ 20 ຄອບຄົວ. ຜ່ານຫຼາຍຊົ່ວອາຍຸຄົນ, ຊາວບ້ານແຫ່ງນີ້ຜູກພັນກັບປ່າ, ທັງຮັກສາວິຖີຊີວິດດັ້ງເດີມ ແລະ ອາໄສປ່າເພື່ອດຳລົງຊີວິດ. ທ້າວ ເວືອ ອາຈໍ ຊາວບ້ານບ້ານຕາໂຊ ແຂວງເຊີນລາ ໄດ້ກ່າວວ່າ, ໃນອະດີດຍັງບໍ່ມີການທ່ອງທ່ຽວ ແລະ ບໍ່ມີລາຍຮັບ, ຊັບພະຍາກອນມີຫຼາຍ, ຊາວບ້ານຂາດເງິນຈຶ່ງຕ້ອງເຂົ້າປ່າເພື່ອຊອກຫາຂອງປ່າອອກມາຂາຍເປັນສິນຄ້າ. ນັບຕັ້ງແຕ່ປີ 2019 ເປັນຕົ້ນມາ, ຊາວບ້ານເລີ່ມມີລາຍຮັບ, ເລີຍຫຼຸດການເຂົ້າປ່າຫາຊັບພະຍາກອນລົງມາຂາຍ. ປ່າກໍໄດ້ຮັບການປົກປ້ອງດີຂຶ້ນ. ແທນທີ່ຈະຕັດໄມ້ ຫຼື ຊອກເກັບຊັບພະຍາກອນມາຂາຍ, ປັດຈຸບັນປະຊາຊົນນຳເອົາການຮັກສາປ່າເພື່ອພັດທະນາການທ່ອງທ່ຽວຂອງຊຸມຊົນ. ເຖິງວ່າບໍ່ມີໄຟຟ້າ, ບໍ່ມີສັນຍານໂທລະສັບ ແລະ ການຄົມມະນາຄົມທີ່ສະດວກສະບາຍກໍຕາມ, ແຕ່ຄວາມໂດດເດັ່ນໄດ້ກາຍເປັນວິທີໃຫ້ໝູ່ບ້ານສາມາດຮັກສາລະບົບນິເວດໄດ້ຢ່າງຄົບຖ້ວນ, ທ່າມກາງພື້ນທີ່ອັນກວ້າງຂວາງ ແລະ ປົກຫຸ້ມດ້ວຍປ່າສີຂຽວຫຼາຍພັນເຮັກຕາ. ນັກທ່ອງທ່ຽວສາມາດບັນທຶກຄວາມຊົງຈຳທີ່ປະທັບໃຈໃນການສຳຫຼວດໝູ່ບ້ານດັ້ງເດີມນີ້. ທ່ານ ເຍືອງ ຮົງຮາຍ ຫົວໜ້າໜ່ວຍກວດກາປ່າໄມ້ແຂວງເຊີນລາ ໄດ້ກ່າວວ່າ, ຄະນະບໍລິຫານງານໝູ່ບ້ານປະສານງານວຽກງານຄຸ້ມຄອງປ່າໄດ້ດີຫຼາຍ ແລະ ໃນທຸກໆຕົ້ນລະດູແລ້ງ, ເຈົ້າໜ້າທີ່ປ່າໄມ້ຈະດັດການໂຄສະນາ ເພື່ອໃຫ້ຊາວບ້ານໃຊ້ໄຟໃນການເຮັດໄຮ່ເຮັດນາຢ່າງຖືກວິທີ. ທຸກໆປີ, ພວກຂ້າພະເຈົ້າຈະຮ່ວມກັບປະຊາຊົນໃນໝູ່ບ້ານ ເຝົ້າລະວັງໄຟໄໝ້ປ່າ, ໂດຍສະເພາະຢູ່ຕາມເຂດທ່ອງທ່ຽວ, ຍິ່ງຕ້ອງມີຄວາມຮັບຜິດຊອບສູງຕື່ມອີກ.